ທັກທາຍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນ. ອັນນີ້ກໍເປັນຄລິບເກົ່າທີ່ເອົາມາພາກສຽງ ຫຼືເອົາມາຕັດຕໍ່ນັ້ນເອງ. ຫຼັງຈາກຫ່າງຫາຍໄປດົນໃນການພາກສຽງ ໃນການຕັດຄລິບ ກໍໄດ້ມາແວະທັກທາຍສະບາຍດີເບິດສູ່ຄູ່ສູ່ຄົນຄືເກົ່າ ແລະ ກໍຊິໄດ້ມາແນະນຳອາຫານການກິນແບບລາວໆເຮົາພີ່ນ້ອງ. ມື້ນີ້ກໍຊິກ້ອຍປານິນໃສ່ໝາກຖົ່ວຜັກສັ້ນ ເພາະວ່າຜັກຍາວຂ້ອຍໄດ້ຫັ່ນໄປແລ້ວເປັນທີ່ຮຽບຮ້ອຍ ເລີຍມາເປັນຜັກສັ້ນພີ່ນ້ອງ. ຢອກໆໆ ພາສາໄທເຂົາຊິເອີ້ນໝາກຖົ່ວຜັກຍາວ ແຕ່ວ່າບ້ານເຮົາກໍຊິເອີ້ນແຕ່ໝາກຖົ່ວນີ້ແຫຼະເນາະພີ່ນ້ອງ. ອາຫານການກິນມື້ນີ້ກໍຊິມີກ້ອຍແດ່ ຕົ້ມນຳ ຖືວ່າຄຸ້ມຄ່າດີເດ້ພີ່ນ້ອງ. ປາໂຕດຽວໄດ້ທັງສອງເມນູເລີຍ. ຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງ ຜູ້ໃດເລື່ອນມາເຈີກັນກໍໄດ້. ກິນເຂົ້ານຳກັນພີ່ນ້ອງ ຕົ້ມປານິນ ແລ້ວກໍມີກ້ອຍ ມີຜັກຈ້ຳໄລ ແລ້ວກໍອາຫານເກົ່າມື້ວານນີ້ ປຸປາດແຕ່ວານນີ້ພຸ້ນແຫຼະ. ມາແຊບໆນຳກັນເດີ. ຫິວເຂົ້າຫຼາຍ.